ພວກເຫຼົ່າເຖົ້າແກ່ທາງບ້ານຫ້ວຍເຕ້ ຖ້າໄດ້ຍິນແລ້ວກໍຊິເກີດຈະເລີນພອນ. ເອົາ ມາອີກແລ້ວ ແມ່ໃຫຍ່ ເອື້ອຍໃຫຍ່ເຮົາຄືໃດເນາະ? ແມ່ມີ ບ້ານຫ້ວຍເຕ້ໂດນເຮົາ ຄອບຄົວຂອງພໍ່ອອກຄຳ ໄດ້ຕໍ່ຍອດສ້າງນຳທຳບຸນອີກຈຳນວນ 20,000 ກີບ. ເອົາ ພໍ່ອອກຄຳເດີ ບ້ານຫ້ວຍເຕ້ໂດນເຮົາເນາະ. ເອົາ ມາອີກແລ້ວ ສັດທາຄອບຄົວຂອງພໍ່ອອກດອນ ແມ່ອອກເນາະ ທີ່ໄດ້ຕໍ່ຍອດກະຖິນອີກຈຳນວນອີກ 100,000 ກີບ. ຂໍອະນຸໂມທະນານຳ ໃຫ້ບຸນຄ້ຳນຳສູ່ ຄິດສິ່ງໃດປະກອບສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມຄວາມມຸ່ງມາດປາດຖະໜາ. ຖືວ່າບຸນຫຼາຍສາຍຍາວທີ່ໄດ້ມາພົບພໍ້ເນາະ ໃນປີນີ້ເປັນປີທີສອງເດີພີ່ນ້ອງເດີ. ຖ້າພີ່ນ້ອງທາງບ້ານອື່ນບ້ານໄກ ບ້ານໃຕ້ບ້ານເໜືອ ກໍຂໍຈະເລີນພອນ ພອນໃດປະເສີດ ຈົ່ງເກີດແກ່ອອກຕົນຍາດໂຍມຊາວບ້ານຫົວເຊ ເມືອງທ່າແຕງ ແຂວງເຊກອງເນາະ. ຂໍຊິເຊີນຈະເລີນພອນພີ່ນ້ອງເນາະ. ເອົາ ບຸນນີ້ບໍ່ມີໃຜປັນແຈກເດີ ເດີ ບໍ່ໄດ້ແຍກອອກໄດ້ຄືໄມ້ຜ່າກາງ. ຕ່າງຄົນຕ່າງກິນເຂົ້າ ໃຜກິນກັບໃຜອີ່ມ ບໍ່ໄດ້ໄປອີ່ມທ້ອງເຂົານັ້ນ ຜູ້ບໍ່ກິນໄດ້ ແມ່ອອກເນາະ. ໃຜເຮັດໃຜໄດ້ ໃຜເຮັດກັບໃຜສ້າງເນາະ. ສຳນັກທຳບຸນໃນມື້ນີ້ຖືວ່າເປັນມື້ ໂອ້ຍ ເປັນມື້ຕັກບາດລະຢາດນ້ຳ ເປັນມື້ແຫ່ກະຖິນພ້ອມເນາະ. ແລະກໍພວກສັດທາທາງອອກຕົນຍາດໂຍມ ທາງບ້ານອື່ນບ້ານໄກ ບ້ານທີ່ເມືອງນອກເຮົາ ຫຼືຈະເປັນທາງເຮັດຕົ້ນກາລະພຶກ ຕົ້ນບາລະມີ ຕົ້ນສີລາລະບາລະມີ 99 ຕົ້ນເດີ 99,000 ກີບເນາະ. ເປັນເກົ້າໂຊກເກົ້າໄຊ ເກົ້າຄ້ຳເກົ້າຄູນ ເກົ້າຄູນ. ຜູ້ໃດຢາກມາໂອມໂມທະນາ ຕໍ່ຍອດສ້າງນຳທຳບຸນເນາະ ກໍຊິເຊີນຈະເລີນພອນ ຜູ້ໃດເປັນຕົ້ນພິເສດເນາະ ດຽວກຽມພ້ອມແຫ່ມະຫາກະຖິນເຮົາເນາະ ຖືວ່າກໍຊິເຊີນຈະເລີນພອນ ຜູ້ໃດ ແຕ່ລະຄອບຄົວເຮັດຕົ້ນພິເສດມາຈາກຄອບຄົວເນາະ ແຕ່ລະຄອບຄົວ ແລະ ເຮືອນຊານເນາະ ທີ່ເດີນທາງມາຈາກບ້ານຫ້ວຍເຊໂດນເຮົາ ແລະກໍພ້ອມມາຈາກສັດທາທາງອອກຕົນຍາດໂຍມທີ່ໄດ້ມາຕໍ່ຍອດສ້າງນຳທຳບຸນ ກໍຊິເຊີນຈະເລີນພອນພີ່ນ້ອງເນາະ ບ່ອນສະຖານທີ່ລານຕັກບາດ ແລະກໍພ້ອມສັດທາທາງອອກຕົນຍາດໂຍມ ຜູ້ໃດຢາກມາໂອມໂມທະນາ ບ່ອນສະຖານທີ່ໃສ່ບາດ ກໍມີທັງຕູ້ບໍລິຈາກເດີ ຕາມກຳລັງສັດທາປັດໄຈພີ່ນ້ອງ ໃຫ້ໄດ້ເກົ້າຍອດໃນມື້ນີ້ເນາະ ໃຫ້ໄດ້ເກົ້າໂຊກເກົ້າໄຊ ເກົ້າຄ້ຳເກົ້າຄູນ ເກົ້າຄູນແມ່ອອກເນາະ. ໃນປີເກົ່າຕ້ອນຮັບປີໃໝ່ປີນີ້ ຖືວ່າບຸນອອກພັນສາລາພະເຈົ້າແລ້ວເນາະ ຖືວ່າມາຕໍ່ບຸນມະຫາກະຖິນອີກ ໂອ້ຍ ລ້ວນແຕ່ເປັນບຸນອານິສົງຫຼາຍພີ່ນ້ອງເນາະ. ເຮັດບຸນສ້າງນຳທຳບຸນໃນມື້ນີ້ ຂໍເຊີນຈະເລີນພອນພີ່ນ້ອງເນາະ ທີ່ເດີນທາງມາຈາກເມືອງທ່າແຕງ ແຂວງເຊກອງ ເມືອງປະມານເນາະ ແລະກໍຂໍສັດທາທາງອອກຕົນຍາດໂຍມທີ່ເດີນທາງມາຈາກນະຄອນຫຼວງວຽງຈັນເນາະ ທັງແມ່ຕູ້ ແມ່ຍາຍ ທີ່ເດີນທາງມາຈາກນະຄອນຫຼວງວຽງຈັນ ກໍເຊີນຈະເລີນພອນເດີ ທັງແມ່ໃຫຍ່ ພໍ່ໃຫຍ່ ທັງພໍ່ຕູ້ແມ່ຕູ້ ລຸງປ້າອາ ເອີ ທຸກໆຄົນເນາະ ນັກຮຽນນັກສຶກສາ ລາຊະການ ທະຫານ ຕຳຫຼວດ ທຸກຂະແໜງການ ຂໍໃຫ້ໄດ້ຍົດໄດ້ຕຳແໜ່ງທະວີຂຶ້ນຢູ່ບໍ່ເຊົາເນາະ ທຸກເດືອນທຸກປີ ມີແຕ່ໃຫ້ມີໂຊກມີໄຊ ເປັນວ່າປີນີ້ປີເຂົ້າ ເກົ້າຄ້ຳເກົ້າຄູນ ເກົ້າຄູນພີ່ນ້ອງເນາະ. ເອົາ ເຊີນຈະເລີນພອນພີ່ນ້ອງເນາະ ທີ່ເດີນທາງມາຈາກເກາະຫົວພູ ບ້ານເກາະລັງກາງ ບ້ານແດນໃຕ້ແດນເໜືອ ບ້ານພີ່ນ້ອງເຮົາ ກໍເຊີນຈະເລີນພອນພີ່ນ້ອງເນາະ. ໄດ້ມາຕໍ່ຍອດສ້າງນຳທຳບຸນ ບຸນມະຫາກະຖິນປີນີ້ ກໍຂໍເຊີນຈະເລີນພອນເດີ ໃນປີເກົ່າຕ້ອນຮັບປີໃໝ່ປີນີ້ ລ້ວນແຕ່ສ້າງນຳທຳບຸນ ແລະກໍພ້ອມສັດທາທີ່ໄດ້ຖວາຍນ້ຳດື່ມອີກໜຶ່ງແຜ່ນ ຂອງຄອບຄົວຂອງແມ່ອອກຈິນເນາະ ບ້ານຫ້ວຍເຊໂດນເຮົາ ຂໍອະນຸໂມທະນານຳເດີ ແມ່ອອກເນາະ ພ້ອມໄດ້ມາຕໍ່ຍອດສ້າງນຳທຳບຸນຖວາຍນ້ຳດື່ມ ນ້ຳປານະ ນ້ຳຫວານຕ່າງໆ ເພື່ອໃຊ້ສອຍໃນກິດການງານບຸນນີ້ເນາະ ຖືວ່າທາງອອກຕົນຍາດໂຍມເຮົາກໍໄດ້ເດີນທາງມາຈາກບ້ານຕໍ່ບ້ານ ທີ່ເດີນທາງມາຈາກແຂວງເຊກອງເຮົາ ຂໍໃຫ້ເດີນທາງມາຮອດຈອດເຖິງເດີ ຮອດເວລານາທີຈະໄດ້ເຂົ້າສູ່ພິທີ ເພື່ອແຫ່ບຸນມະຫາກະຖິນເຮົາ ຖືວ່າ ໂອ້ຍ ພີ່ນ້ອງໄດ້ເປັນເຈົ້າພາບເຈົ້າສັດທານຳກັນເບິດທຸກຜູ້ທຸກຄົນພີ່ນ້ອງເນາະ ລ້ວນແຕ່ວ່າເປັນເຈົ້າພາບເພິ່ນ ຄືພະອາຈານແດງມາຈາກ ສສ ເຮັດມາ ເພິ່ນໄດ້ມີສັດທາເຫຼື້ອມໃສ ບໍ່ວອດໃນພຸດທະສາສະໜາ ຄົນລາວຊາວພຸດເຮົາເນາະ ທີ່ໄດ້ສ້າງນ້ຳທຳບຸນ ສ້າງທັງຈິນສີມາ ແລະກໍພ້ອມສ້າງກະຖິນອີກ. ໂອ້ຍ ຖືວ່າອານິສົງທີ່ອອກຕົນຍາດໂຍມທີ່ໄດ້ມາພົບພໍ້ໃນມື້ນີ້ ຖືວ່າບຸນຫຼາຍສາຍຍາດທີ່ໄດ້ມາຕໍ່ຍອດບຸນກະຖິນພີ່ນ້ອງເນາະ ແລະກໍຂໍເຊີນຈະເລີນພອນມາອີກແລ້ວ ຄອບຄົວຂອງພໍ່ອອກແຕະ ແມ່ອອກ.